ວ່າຈັງຫວະທີໜຶ່ງແມ່ນຢືນເນາະ ແລ້ວຍິງ ແລ້ວຈັງຫວະແລ່ນ ແລ້ວຍິງ ຈັງຫວະສະເທີຂຶ້ນໄປແລ້ວເນາະ ດຽວນີ້ສອງນັດ ຕໍ່ໄປແລ່ນຂຶ້ນໄປ ເປັນຈັງຫວະຍິງສັ້ນເນາະ ແລ້ວກຽມຍິງ ຈັງຫວະຕໍ່ໄປ ເລີຍ ຕອນນີ້ ແລ້ວແລ່ນຂຶ້ນໄປຫາເປົ້າໝາຍ ແລ້ວຍິງອີກສອງນັດ ແລ້ວຈັບເອົາທຸງຊາດຂຶ້ນເນາະ ແຕ່ຖືວ່າໄຊຊະນະຮຽບຮ້ອຍນະ ອັນນີ້ແມ່ນເປັນການສະແດງໃຫ້ໄທທີ່ເນາະ ໃນການ